ມື້ງາມຍາມດີເນາະ ທາງເຮືອນໃໝ່ເດີພີ່ນ້ອງ ເດີ ເຈົ້າຂອງເຮືອນກໍໄດ້ ເຮຍຄຳສົນ. ຕັ້ງເຮືອນໃໝ່ ຕັ້ງເຮືອນໃໝ່ ກຳລັງເອົາເສົາລົງເນາະ. ມື້ນີ້ຖືວ່າເປັນມື້ງາມຍາມດີເນາະ ຖືວ່າຕັ້ງເຮືອນໃໝ່ຂອງຫົວໜ້າເພິ່ນເນາະ. ໄລຟ໌ສົດ ໄລຟ໌ສົດ ມື້ງາມຍາມດີເລີຍມື້ນີ້ນະ. ມື້ໄດ້ມາເຮັດເຮືອນເຮັດຊານ ອັນນີ້ໄດ້ເພິ່ນຊ່ອຍໄດ້ ເພິ່ນຍົກຍໍຊ່ອຍ ມີເຮືອນເປັນເລີຍ ໄດ້ເງິນຕົງກາງວາງແຈ້ງຕໍ່ໄປ ທາງທີ່ມືໄດ້ທາງຂວັນກຳມາ ສັນວັນດີ ມີມື້ສັນວັນດີເນາະ. ລົດມືງາມ ໂອ້ ວັນພຸດ ເປັນວັນດີດີ ໄດ້ຍົດຖາບັນດາສັກ ວັນໂຊກວັນງາມ ເງິນໄຫຼມາບໍ່ຕະຫຼອດປີເລີຍແລ້ວນະ. ແນວນັ້ນແຫຼະ ແນວນັ້ນແຫຼະ. ວັນພຸດວ່າ ສຸຂະພາບເຂັ້ມແຂງ. ເຈົ້າເປັນນາຍ ເປັນເຈົ້າເມືອງເຈົ້າແຂວງໃນບັດນີ້ໄດ໋. ຫົດເສົາແລ້ວກໍຫົດຂຸມບ່ອນຊິເອົາລົງຫັ້ນ ໂຕໃດ ຫັ້ນແລ້ວ ເຈົ້າມັກ ໄປໂລດ ຫົດ ຫົດໄປໂລດ ຫົດໄປໂລດ ໄປອັນນີ້ກະຫົດໝົດແຕ່ລະຂຸມ ຫົດໝົດທຸກຂຸມຫັ້ນແຫຼະ. ແລ້ວແຫຼະ ຫົດຂຸມລະໜ້ອຍ ຂຸມລະໜ້ອຍ ເອົາ ໃບໜຶ່ງເລີຍ ໃບໜຶ່ງກໍໄດ້ ເຊີນ. ຂອບຄຸນ ຂອບຄຸນເດີ. 1,800 ລ້ານ. ໂອ້ ຫົດຈັກໆ ປານນັ້ນນະ ຢ່າຖອກຂ້ອຍນະ ຫົດຈັກໆ. ຈວດໄປເລີຍ. ເຫັນບໍ່ ເມຍຜູ້ຊື້ ເອົາຕົວນັ້ນບໍ່? ຕົວນັ້ນບໍ່? ຫຼືວ່າຖອກໃນລຸ່ມບໍ່? ມັນຢູ່ເທິງນີ້ ເພິ່ນຊິເອົາລົງບໍ່ໄດ້. ເປັນດອກເງິນດອກຄຳເດ້. ມາຍັງບໍ່? ມາຊິຮອດອີກແລ້ວ. ນີ້ເນາະ ເຮືອນໃໝ່ກໍໃຫ້ຮັ່ງໃຫ້ມີກວ່າເກົ່າໄດ້ ຖືກໂລດ 800 ລ້ານມື້ນີ້ 800 ລ້ານ 800 ລ້ານ. ເບິດແລ້ວຕິ ເບິດລະ ເບິດລະ ເອົາກາງ ປ້າດ ໄປຢືນຫ່າງໄວ້ໜ້ອຍ. ໂອ້ຍ ສະເພາະຢາກໄປກຸນແລ້ວ. ເອີ ເງິນກີບ ເງິນຫຼຽນໄທນີ້ກໍໄດ້ນະ ຫຼຽນ ເບິ່ງເດີ. ເອີ ແລ້ວເນາະ ບັດນີ້ເນາະ. ນີ້ ຊື້ແມ່ນເລກຢູ່ນີ້ ຄົນຄຸມຕົວນີ້. ເອົາເລກ ເອົາເລກກ່ອນ ເອົາເລກກ່ອນ. ເບົາໆ ເບົາໆ ເດີ. ສາ ສາ. ກໍຂໍສະແດງຄວາມດີໃຈນຳເພິ່ນເນາະ ນຳຫົວໜ້າເພິ່ນເດ້ ຕັ້ງເຮືອນໃໝ່ເດ້ ຂໍໃຫ້ເພິ່ນລ່ຳໆລວຍໆເນາະ. ສຳລັບເຮືອນເນາະ ຂະໜາດຈະແມ່ນ 2 ຄູນ 9 ເນາະ ພໍດີຢູ່ ພໍດີງາມເນາະ ບໍ່ໃຫຍ່ເກີນ. ທັນສະໄໝເດ້ ມັນຍາກຈັງ ມັນທັນສະໄໝແຮງເລີຍເນາະ. ຕໍ່ໄປຈ່າຍຢູ່ແລ້ວ ມັນໄດ້ຕໍ່ຢູ່ແລ້ວ ເຈົ້າຊິໃສ່ກັບອັນນັ້ນເດ້ ມັນຊິເລັ່ງອັນເຊືອກເດ້ ເຊືອກມັນສະເໝີກັນເບິດ ຕໍ່ໄປຈ່າຍ ໃສ່ຫຍັງວ່າໄວ້. ເຂົ້າໃກ້ແລ້ວໄດ໋ເຖາະ. 290. ເລກໂຕນີ້ແຫຼະຊິອອກມື້ແລງ. ຕອນນີ້ການຕັ້ງເສົາມັນໃກ້ຊິສຳເລັດແລ້ວເນາະ. ມາໃຜຕິ? ມາເຈົ້າບໍ່? ປຸຍລຸຍ ປຸຍລຸຍ ອັນນີ້ໄວ້. ອັນນີ້ມາກວດ ເຮີ້ຍ ກວດ ກວດ. ກິນນ້ອງງູ. ໂອເຄເນາະ ແຕ່ວ່າການຕັ້ງເສົາຂອງເຮົາກໍແມ່ນສຳເລັດເນາະ ຕັ້ງເຮືອນໃໝ່ຂອງອ້າຍຄຳສົນ. ຂະໜາດຂອງເຮືອນແມ່ນ 9 ຄູນ 12 ເນາະ ກໍຄືເສົານີ້ຈະມີຢູ່ 10 ເສົາເນາະ 10 ຕົ້ນເນາະ. ເມື່ອສຳເລັດເສັດສິ້ນເນາະ ການຕັ້ງເສົາເນາະ ກະມີແຕ່ຈະໄດ້ປິດຄລິບພຽງເທົ່ານີ້ເນາະ ເອົາໄວ້ໂອກາດໜ້າເນາະ ຖ້າວ່າເພິ່ນເຮັດຮອດຂັ້ນຕອນໃດ ເຮົາຈະໄດ້ອັບເດດລົງອີກເທື່ອໜຶ່ງເນາະ ຫຼືວ່າຖ້າສຳເລັດແລ້ວເນາະ ຂ້າພະເຈົ້າຈະມາອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ວ່າເຮືອນຈະອອກມາແບບໃດ. ຫົກໂຕ ໂອ້ ຕົວແລກຫົກໂຕແລ້ວນີ້ ເອົາມາແລ້ວເລກອັນນັ້ນກໍໄດ້.